ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສວນແບ້ໄຕລືເນາະ ຫຼືວ່າ TL Channel ພີ່ນ້ອງ. ວິດີໂອນີ້ເຮົາຈະມາເວົ້າເຖິງຫຍ້າທີ່ວ່າແບ້ກິນແລ້ວມັກຂີ້ໄຫຼເນາະ ເຈັບທ້ອງຂີ້ແຫຼວ ຫຼືວ່າບາງຄັ້ງກະສາມາດເຮັດໃຫ້ທ້ອງເບັງ ທ້ອງອືດໄດ້ເນາະພີ່ນ້ອງ. ພໍດີນັ່ງເຝົ້າແບ້ຢູ່ເມື່ອກີ້ນີ້ ສັງເກດເຫັນຫຍ້າໂຕນີ້ຂຶ້ນຫຼາຍພິລຶກເນາະ. ແບ້ຊະວ່າບັກມັກເມີຫຍ້ານີ້ນະ. ດຽວເຮົາຈະພາໄປເບິ່ງເນາະ ເພາະວ່າຝົນມາຫວ່າງອາທິດແລ້ວນີ້ ຫຼາຍມື້ເຕີບເນາະ ໂດຍສະເພາະແມ່ນຊ່ວງນີ້ແຫຼະ ເພິ່ນວ່າພະຍາດແບ້ລະດູຝົນ ພະຍາດແບ້ລະດູຝົນ ຄວາມຈິງມັນກະຫາກມີ ແຕ່ວ່າກະບໍ່ເຖິງກັບວ່າອັນຕະລາຍເອົາແທ້ເອົາວ່າເນາະ. ອັນຕະລາຍ ສິ່ງທີ່ອັນຕະລາຍແທ້ແມ່ນຢູ່ນຳອາຫານພີ່ນ້ອງ ເພາະວ່າຫຼັງຈາກຝົນຕົກປຶບ ຫຍ້າທຸກສິ່ງທຸກຢ່າງມັນຈະຂຶ້ນມາເນາະ ປົ່ງໃໝ່ ກາຍເປັນຫຍ້າອ່ອນເນາະ. ຄືວິດີໂອ ຫຼາຍໆວິດີໂອທີ່ຂ້າພະເຈົ້າໄດ້ລົງໄປກ່ອນໜ້ານັ້ນເນາະ ກ່ຽວກັບແບ້ກິນຫຍ້າອ່ອນແລ້ວມັກມີບັນຫາກ່ຽວກັບທ້ອງອືດທ້ອງເບັງເນາະ. ດຽວເຮົາມາເບິ່ງຫຍ້າໂຕນີ້ນຳກັນພີ່ນ້ອງ. ດອກມັນຈະເປັນສີຂາວໆດອກ. ເຂດນີ້ມັນຂຶ້ນຫຼາຍແລ້ວແບ້ກິນເນາະ. ແບ້ເຮົາກໍເປັນສອງສາມໂຕນີ້ ແບ້ຫຍ້າໂຕນີ້ແຫຼະພີ່ນ້ອງ. ບໍ່ຮູ້ວ່າມັນຫຍ້າຫຍັງ ພື້ນທີ່ເຂດທ່ານຢູ່ເອີ້ນວ່າຫຍ້າຫຍັງເນາະ. ດອກມັນຈະເປັນສີຂາວໆໂຕນີ້ລະ ແລ້ວໝາກມັນຈະອອກເປັນແນວນີ້ ຄ້າຍໆຄືເຂັມເນາະ. ເຂດນີ້ເຂົາເອີ້ນວ່າຫຍ້າກົ້ນເຂັມ ອີ່ຫຍັງປະມານນີ້ລະເນາະ. ເວລາມັນຂຶ້ນນີ້ຍອດໃຫຍ່ໆງາມໆອ່ອນໆນີ້ ແບ້ກິນນີ້ອັນຕະລາຍແທ້ໆພີ່ນ້ອງ ອັນຕະລາຍແທ້ໆ. ແບ້ຊະວ່າບັກມັກເມີເນາະ ຄືຂ້າພະເຈົ້າເວົ້າໄປໃນຫຍ້າອ່ອນເນາະ ເພາະວ່າແບ້ນີ້ມັນຈະກິນລົງໄປເນາະ ມັນເປັນສັດສີ່ກະເພາະຄືງົວຄວາຍເນາະ ກິນລົງໄປແລ້ວມັນຕ້ອງເອົາກັບຄືນມາຄ້ຽວອີກໃໝ່ຫັ້ນນະ. ສະນັ້ນອາຫານແບ້ນີ້ຖ້າຫາກວ່າເປັນປະເພດໃບຫຍ້າໃບໄມ້ທີ່ວ່າແກ່ ຫຼືວ່າທີ່ວ່າເອີ້ນວ່າຈັ່ງໃດ ເປັນຫຍ້າທີ່ມີເຍື່ອໃຍສູງເນາະ. ເຍື່ອໃຍກໍຄືວ່າເປັນລັກສະນະເປັນເສັ້ນໃຍເນາະ ໂດຍສະເພາະເປັນຫຍ້າແບບນີ້ຊີ້ເນາະ ມັນຈະມີເສັ້ນໃຍສູງເນາະ. ເວລາເອົາກິນລົງໄປແລ້ວມັນຈະບໍ່ເປື່ອຍບໍ່ເນົ່າຢູ່ໃນກະເພາະເນາະ ແລ້ວມັນກໍເອົາກັບອອກມາຄ້ຽວຕໍ່ ຖືວ່າດີສຳລັບກະເພາະແບ້. ຄັນຫາກກິນຫຍ້າອ່ອນເນາະ ຄືຫຍ້າໂຕທີ່ວ່າເມື່ອກີ້ນີ້ນະ ໃຫ້ເບິ່ງເມື່ອກີ້ຫັ້ນ ເວລາທ່ານສັງເກດເບິ່ງເນາະ ໄປຈັບແລ້ວເອົາມືຍໍໆໆເບິ່ງເນາະ ມັນຈະເປື່ອຍເປັນນ້ຳເລີຍພີ່ນ້ອງ. ເບິ່ງ ຂ້າພະເຈົ້າຈະພິສູດໃຫ້ເບິ່ງ ຄືແບບນີ້ຊີ້ເນາະ ເອົາມາຍໍເບິ່ງ ຍໍເບິ່ງແນວນີ້ນີ້ ມັນເປື່ອຍເປັນນ້ຳມື່ນໆ ມີເມືອກແນວນີ້ຊີ້ເນາະ. ແບ້ກິນນີ້ມີບັນຫາແທ້ ແຕ່ວ່າກິນໜ້ອຍເນາະ ຖ້າຫາກວ່າກິນໜ້ອຍ ທີ່ສຳຄັນກິນໜ້ອຍແລ້ວມີຫຍ້າອື່ນປະສົມໄປນຳເນາະ. ໂດຍສະເພາະຢູ່ທົ່ງນາແນວນີ້ຂອງພວກຂ້າພະເຈົ້ານີ້ ມັນມີຫຍ້າທຳມະຊາດທີ່ວ່າຫຍ້າເປັນປະເພດພວກແຫ້ງເນາະ ທີ່ມີເຍື່ອໃຍສູງ ມັນກະບໍ່ສູ້ມີບັນຫາເນາະ. ແຕ່ເຖິງວ່າບໍ່ສູ້ມີບັນຫາ ມັນກະມີຄືກັນເນາະ ເປັນຄືກັນ. ກະຊິປະມານນັ້ນພີ່ນ້ອງ ສະເພາະໂດຍລວມແລ້ວຫຍ້າໂຕນີ້ເນາະ ຢູ່ຕາມພື້ນທີ່ທົ່ວໄປນີ້ ເພາະວ່າດອກມັນຫຼາຍເຫຼືອເກີນ ຄືແບບນີ້ຊີ້ເນາະ. ມັນອອກມາດອກດຽວນີ້ ມັນສາມາດຫຼົ່ນລົງໄປແລ້ວເປັນຕົ້ນອີກເປັນຮ້ອຍເນາະ. ສະນັ້ນຢູ່ໃສກໍແຜ່ເປັນແຖວ. ຄັນຖ້າຫາກວ່າຊ່ວງມັນແດດເນາະ ຫຼາຍມື້ລຽນກັນພີ່ນ້ອງ ມັນແດດຫຼາຍມື້ລຽນກັນ ເຮັດໃຫ້ຫຍ້າໂຕນີ້ໃບມັນແກ່ ແລ້ວກະແຫ້ງໜ້ອຍໜຶ່ງ ບໍ່ມີບັນຫາເນາະ. ແຕ່ຖ້າຫາກວ່າຫຼັງຝົນຕົກໃໝ່ໆ ມັນປຽກ ຍອດມັນປົ່ງຂຶ້ນມາໃໝ່ຫັ້ນ ໂຕນັ້ນທີ່ແທ້ອັນຕະລາຍເນາະ ໂຕນັ້ນນະ. ປີກາຍນີ້ຂ້າພະເຈົ້າກໍເສຍແບ້ໄປຫຼາຍໂຕເຕີບ ຊ່ວງລະດູຝົນຫັ້ນລະເນາະ ທີ່ວ່າຫຼາຍທ່ານເວົ້າວ່າແບ້ນີ້ລະດູຝົນມີພະຍາດຫຼາຍ ຄວາມຈິງແລ້ວມັນກໍມີພະຍາດລະດູຝົນເນາະ ກໍແບບນັ້ນຫັ້ນລະ ຢູ່ນຳອາຫານການກິນເນາະ. ໃນເມື່ອມັນແສງແດດບໍ່ຫຼາຍເນາະ ມັນກໍອາດມີເຊື້ອໂລກຕ່າງໆປົນເປຢູ່ນຳອາຫານການກິນ ຫຼືວ່າຫຍ້າເປັນຈຳພວກປະເພດນີ້ແຫຼະພີ່ນ້ອງ ໃບອ່ອນເນາະ ກະຊິປະມານນີ້. ວິທີແກ້ໄຂກໍຄືວ່າ ຢ່າພະຍາຍາມໃຫ້ບ່ອນໃດມັນງາມໆນີ້ ຢ່າພະຍາຍາມປ່ອຍໃຫ້ມັນກິນຫຼາຍເກີນໄປເນາະ. ຖ້າຫາກວ່າປ່ອຍໃຫ້ມັນກິນແລ້ວ ວິທີແກ້ໄຂຄືຊອກຫຍ້າແຫ້ງໃຫ້ມັນກິນເນາະ. ຫຼັງຈາກປ່ອຍອອກມາກິນຫຍ້າທຳມະຊາດແບບນີ້ຫຼາຍແລ້ວ ບາດນັ້ນເຂົ້າໄປໃນຄອກ ເອົາຫຍ້າແຫ້ງໃສ່ຄອກຫັ້ນໃຫ້ມັນກິນເນາະ. ອັນນີ້ຄືວິທີຂອງຟາມຂອງພວກເຮົາແກ້ຢູ່ເນາະ ໂຕນີ້ເນາະ. ຊິປະມານນີ້ແຫຼະພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍຂໍຝາກໄວ້ສ່ຳນີ້ກ່ອນເນາະ. ພໍດີນັ່ງເຝົ້າແບ້ຢູ່ກໍເລີຍຄິດອອກ. ໂອເຄພີ່ນ້ອງ ເຈີກັນຄລິບຕໍ່ໄປ. ຈັ່ງໃດກໍຂອບອົກຂອບໃຈທີ່ຕິດຕາມ ແລະ ຮັບຊົມເນາະ ຫຼື ຊັບພອດຊ່ອງເຮົາມາໂດຍຕະຫຼອດພີ່ນ້ອງ. ຂອບໃຈ ເຈີກັນຄລິບຕໍ່ໄປ. ສະບາຍດີ.